ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກໍຕ່າງປະເທດ ແລ້ວກໍຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ກໍບ່າວຕູນມາທີ່ບ້ານໜອງບອງພີ່ນ້ອງເນາະ ກໍຄືເກົ່າ ມາອັບເດດເບິ່ງຫ້ອງນ້ຳ ວ່າມີຄວາມຄືບໜ້າຮອດໃສແລ້ວ ທາງທີມງານພໍ່ບ້ານເພິ່ນເຮັດພີ່ນ້ອງເນາະ. ເພາະວ່າມື້ວານນີ້ກໍກໍ່ເປັນທີ່ຮຽບຮ້ອຍແລ້ວ ແລ້ວກໍບານປະຕູຫຍັງກໍຮຽບຮ້ອຍແລ້ວ ແຕ່ວ່າມື້ນີ້ຢາກໄປເບິ່ງນີ້ມີຫຍັງແດ່ພີ່ນ້ອງເອີຍ ແລ້ວກໍຊິຖາມນ້ອງບອງຂາດເຫຼືອຫຍັງແດ່ພີ່ນ້ອງເນາະ. ໄປພີ່ນ້ອງເອີຍ. ບ່າວຕູນກະມາຊື່ໆຄືເກົ່າພີ່ນ້ອງເອີຍ ມີແຕ່ຊື້ປາທູມາໃຫ້ນ້ອງເພິ່ນນີ້ ບໍ່ຮູ້ວ່າທາງນ້ອງເພິ່ນກິນເຂົ້າກິນນ້ຳແລ້ວຫຼືຍັງພີ່ນ້ອງເອີຍ. ຕອນນີ້ກໍເວລາປະມານ 11 ໂມງພີ່ນ້ອງເນາະ. ນີ້ ເພິ່ນຄືເກົ່າພີ່ນ້ອງເອີຍ ທາງພໍ່ບ້ານເພິ່ນກະຈັດການ ຍອມຮັບນ້ຳໃຈອີ່ຫຼີ ພໍ່ບ້ານນີ້ກໍໄດ້ ເພິ່ນເຮັດຕັ້ງແຕ່ເລີ່ມຕົ້ນພີ່ນ້ອງເອີຍ ເພິ່ນນຳພາລູກບ້ານ. ຕາມເບິ່ງນີ້ຄືຊິພໍຢູ່ ແຕ່ວ່າຄັນເທນີ້ບໍ່ພໍພີ່ນ້ອງເອີຍ. ບໍ່ແມ່ນເທ ຄັນແບບໂບກ ຫຼືວ່າສາບນີ້ແຫຼະ ອາດຈະບໍ່ພໍ. ກະຕາມທີ່ເບິ່ງໃນຊາຍກັບແຮ່ນີ້ ໂບກນີ້ພໍດີ ເພາະວ່າຍັງອີກຫ້ອງໜຶ່ງບໍ່ທັນໄດ້ໂບກ. ດຽວຊິໄປເບິ່ງກ່ອນ ແລ້ວຈັ່ງຊິ ດຽວຊິໄປເບິ່ງໜ້າວຽກກ່ອນ ແລ້ວກະຊິເບິ່ງຕົວທີ່ເຫຼືອນີ້ ມັນເທົ່າໃດເທົ່າໃດພີ່ນ້ອງເອີຍ. ໄປຫານ້ອງບອງກ່ອນ ເພິ່ນກະເກົ່າ ທາງນ້ອງບອງເພິ່ນກະຍາມວຽກ ເອີ້ນວ່າຄຸມງານເລີຍ. ໂອ້ ຕາຍແລ້ວ ຄຸມງານເລີຍເນາະ. ຄຸມງານດ້ວຍຕົວເອງເລີຍ ແບບບໍ່ໃຫ້ຂາດຕົກບົກຜ່ອງ ເພິ່ນວ່າ. ແປັບໜຶ່ງກ່ອນ ເອົາໄມກ່ອນ. ເອົາ ສະບາຍດີເດີ ສະບາຍດີເດີອ້າຍຕູນ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ຄຸມງານບໍ່ນີ້? ໄປພຸ້ນເລີຍ. ຄຸມງານເອງເລີຍ. ຈ້າງມື້ເທົ່າໃດ? ຈ້າງມື້ເຮັດນີ້? ບໍ່ໄດ້ຈ້າງ. ບໍ່ໄດ້ຈ້າງ ຄືວ່າຄຸມງານເລີຍຢູ່? ນັ່ງເບິ່ງຊື່ໆ. ນັ່ງເບິ່ງ. ໂດຍ ເຮັດຫຍັງບໍ່ເປັນ. ຕອນເບິ່ງນີ້ຮູ້ສຶກແນວໃດ? ຄິດຫຍັງຢູ່ຕອນເບິ່ງນີ້? ຄິດແນວໃດແດ່ຕອນນັ່ງເບິ່ງຫັ້ນນະ? ຄິດວ່າ ໃນໃຈຫັ້ນນະ ຄິດແນວໃດ? ບໍ່ໄດ້ເດ້ ຊິໄດ້ ແບບວ່າຊິແລ້ວຫ້ອງນ້ຳນີ້ແຫຼະ ແລ້ວກໍຊິໄດ້ເຂົ້າຫ້ອງນ້ຳເປັນຂອງຕົວເອງເລີຍ. ໂອ້ ເມື່ອໃດເດ້ຊິໄດ້? ໄດ້ແລ້ວເດ້ນີ້. ໄດ້ ແຕ່ວ່າຍັງບໍ່ທັນໄດ້ເຂົ້າອັນນີ້ນະ ຍັງບໍ່ທັນແລ້ວ. ກໍຖືວ່ານີ້ກໍເປັນມື້ທີສາມພີ່ນ້ອງເອີຍ ມື້ທີສາມທີ່ທາງທີມງານພໍ່ບ້ານເພິ່ນເຮັດພີ່ນ້ອງເນາະ. ກິນເຂົ້າກິນນ້ຳແລ້ວບໍ່? ກິນແລ້ວ. ອໍ ໄດ້ເອົາຫຍັງໃຫ້ກິນ ໃຫ້ທີມງານພໍ່ບ້ານກິນ? ກ້ອຍ. ປາດ ມັນເປັນແນວແຊບແທ້. ປະໂທ ເອົາ ຊື້ປາທູມາໃຫ້. ໂດຍ ຂອບໃຈຫຼາຍໆເດີ. ໂດຍ ເອົາໄປມ້ຽນກ່ອນ ແລ້ວຈຶ່ງມາ ລົງມານີ້. ໄປພີ່ນ້ອງເນາະ ກໍໃຫ້ນ້ອງບອງເພິ່ນໄປມ້ຽນປາທູກ່ອນ. ບ່າວຕູນກໍບໍ່ມີຫຍັງມາຊື້ມາຕ້ອນນ້ອງ ມາຫຼາຍເທື່ອແລ້ວພີ່ນ້ອງເອີຍ ແຕ່ບໍ່ໄດ້ເອົາຫຍັງມາຕ້ອນນ້ອງເພິ່ນ. ນີ້ ຮຽບຮ້ອຍ ບານຍັງປະຕູຮຽບຮ້ອຍ. ນີ້ເພິ່ນຍັງເທຄານຢູ່ເນາະ. ເທຄານ. ສະບາຍດີເດີພໍ່ບ້ານເດີ. ໂດຍ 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 ສະບາຍດີ. ໂອ້ ເທທາງຂ້າງກໍເທບໍ່? ໂອ້ ມັນກໍແໜ້ນແລ້ວບາດນີ້ເນາະ. ທາງຂ້າງເພິ່ນກໍເທພີ່ນ້ອງເອີຍ. ຄິດວ່າຊິເທແຕ່ທາງຫຼັງກັບທາງໜ້າ ເພິ່ນເທທາງຂ້າງນຳ ມັນກໍແໜ້ນເລີຍພີ່ນ້ອງ. ສູງ ໄດ້ແທກບໍ່ນີ້ ຈັກແມັດນີ້? ແມ່ນ ສູງນີ້ຈັກແມັດທາງໜ້າ? ຍັງບໍ່ທັນໄດ້ແທກບໍ່? ຮອດບໍ່ 3 ເມັດບໍ່? 2 ເມັດປາຍ 2 ເມັດປາຍນັ້ນແຫຼະ. ເອີຍ ລະວັງເດີ ເພາະວ່າອັນນີ້ກໍເມັດ 8 ແລ້ວ ປະຕູນີ້ເມັດ 7 ເມັດ 7 ຫຼືເມັດ 8 ນັ້ນແຫຼະ. ເມັດ 8 ເມັດ 8 ແມ່ນແຫຼະ ເມັດ 8 ປະຕູ ປະມານ 2 ເມັດປາຍສູງ ພໍດີງາມແລ້ວສ່ຳນີ້. ຫຼັງຈາກເທແລ້ວນີ້ກໍປະກອບໄມ້ ຈັກໜ້ອຍປະກອບໄມ້ ສະຫຍອກສະຍົວ ໄມ້ອີ່ຫຍັງນັ້ນແຫຼະ. ນະ ຫຼັງຈາກປະກອບແລ້ວກໍໄດ້ເທເລີຍ. ແຕ່ວ່າທາງນີ້ຍັງບໍ່ທັນໄດ້ເທເນາະ ຫ້ອງອັນນີ້. ອັນນີ້ກໍໃສ່ ເອົາຫີນມາໃສ່ເລີຍຢູ່ບ່ອນນີ້. ສະບາຍດີເບິດທຸກຄົນເດີ. ເບິ່ງ ຂໍອະນຸຍາດເຂົ້າໄປເບິ່ງທາງໃນເດີ. ປາດ ເພິ່ນອອກແບບແບບນີ້ເລີຍ. ໂອ້ ທາງອັນນີ້ ຫ້ອງອັນນີ້ເທແລ້ວບໍ່? ໂອ້ ເນາະ ໂອ້ ນີ້ ບົວວິດຢູ່ບ່ອນນີ້ ແຕ່ວ່າປ່ຽນແຜນພີ່ນ້ອງເອີຍ. ເມື່ອວານນີ້ຕ່າງ ເພິ່ນວ່າອັນນີ້ຢາກໃສ່ນ້ຳຢູ່ບ່ອນນີ້ ເພື່ອມີນ້ຳລ້າງ ນ້ຳລ້າງນັ້ນແຫຼະ ນ້ຳລ້າງດາກ ແຕ່ວ່າງ່າຍໆ. ນີ້ ມັນຊິບໍ່ຈ້ຳຝ້າບໍ່ ເວລານັ່ງ ຈຶບ ນັ່ງຂາຍ ນັ່ງອັນນີ້ລະ? ຢ້ານມັນຊິຈ້ຳຝ້າຊັ້ນດອກ ຈ້ຳຝ້າເບິ່ງນີ້. ຈ້ຳດອກ ພໍດີແຫຼະນີ້. ພໍດີບໍ່? ລອງນັ່ງເບິ່ງຊິ ເບິ່ງເຈົ້າໂຕໃຫຍ່ ລອງເບິ່ງ. ດີນີ້ ລອງເລີຍ ບໍ່ເປັນຫຍັງດອກ. ພໍດີແລ້ວນີ້ ຈ້ຳດອກ. ຢ້ານຄົນໂຕໃຫຍ່ມັນຊິຈ້ຳ. ພໍດີກໍພໍດີ ເອົາ ມັນກໍມີບ່ອນໂຕ່ງນ້ຳເນາະ. ມີບ່ອນໂຕ່ງນ້ຳຫຍັງສະດວກສະບາຍແລ້ວບາດນີ້. ພີ່ນ້ອງວັນຊີກໍຢູ່ນີ້ ໄປບໍ່ ທໍ່ເນາະ ແລ່ນເລີຍ ທໍ່ນ້ຳ. ເອົາ ຊິລົບກວນທາງທີມງານພໍ່ບ້ານເຮັດວຽກ. ເອົາ ເຮັດເລີຍ ເຮັດເລີຍ. ພີ່ນ້ອງເອີຍ ນີ້ປະມານນີ້ແຫຼະ. ບອງ ນີ້ ຄັກໆໆໆ ເພິ່ນເຮັດ ເພິ່ນເທທາງໜ້ານີ້ພີ່ນ້ອງເອີຍ ນີ້ ບໍ່ຢາກເຫັນປານໃດ. ເທທາງຫຼັງກໍເທ ດີໆເນາະ ເລິງກໍ ເທເທິງ ເທຄານ ແລ້ວກໍຈັກໜ້ອຍກໍເທນີ້ ດີໆເນາະ ກໍ ເທຄານເທິງ ອັນນັ້ນເຂົາເອີ້ນວ່າຄ້າງ ຄານຄ້າງ. ເນາະ ສະບາຍດີເດີ ໂດຍ ມາລະຍາດດີພີ່ນ້ອງເອີຍ ເຫັນກ່ອນທັກທາຍ. ພີ່ນ້ອງເນາະ ນີ້ ຄັກບາດນີ້. ພໍ່ບ້ານນຳເລີຍພີ່ນ້ອງ ເພິ່ນພຸ້ນຢູ່ເທິງພຸ້ນແຫຼະ ຊິເທຄານ. ຄັກ ຈັກໜ້ອຍກະ ຈັກໜ້ອຍເທພື້ນອັນນີ້ເນາະ. ເອີຍ ປາດ ເວລາບັດຊິເອົານ້ຳອອກ ເອົາເບື້ອງນີ້ເດີ ເດີ ເອົາເບື້ອງນີ້ ໂດຍ ເອົາ ໂດຍ ເອົາເບື້ອງນີ້ ເພາະວ່າຊິໃຫ້ຂຸດຢູ່ທາງນອກອີກ ໃສ່ປອກຫັ້ນນະ. ນີ້ ພໍ່ບ້ານເພິ່ນເຮັດ ເຮົາກໍສ່ຳນັ່ງພໍ່ບ້ານເລີຍພີ່ນ້ອງເອີຍ. ແຕ່ວ່າກໍເວົ້າຫຼາຍເທື່ອແລ້ວພີ່ນ້ອງ ກໍດີອົກດີໃຈ ທາງພໍ່ບ້ານເພິ່ນພາລູກທີມລູກບ້ານມາຊ່ອຍເຫຼືອທາງນ້ອງບອງເພິ່ນ. ບໍ່ຊັ້ນກໍທີມງານເຮົາເຮັດ ກໍມັນຊິແລ້ວຊ້າພີ່ນ້ອງເນາະ. ນີ້ ເພິ່ນກໍໄດ້ເທແລ້ວນີ້ ເທຄານ. ນີ້ທາງໜ້າມັນກໍເທແລ້ວນີ້ພີ່ນ້ອງເອີຍ ແໜ້ນບາດນີ້ນີ້ ກົບກໍແໜ້ນແຫຼະ. ເອົາ ໄມ້ນີ້ ຈັກໂຕໄມ້ນີ້? ແປດ ແປດໂຕບໍ່? ອັນນັ້ນໄມ້ຜູ້ນ້ອງເອງ? ໂດຍ. ອໍ ໄດ້ມາແຕ່ໃສໄມ້ນະ? ຊື້. ຊື້ບໍ່? ຊື້ຢູ່ໃນໝູ່ບ້ານນີ້ແຫຼະ. ໂອ້ ຊື້ຢູ່ໃນບ້ານນີ້? ໂດຍ. ເອົາເງິນໄປໃສຊື້? ເອົາ ນ້ອງກໍເອົາເງິນແຕ່ອ້າຍໃຫ້ມື້ນັ້ນຫັ້ນເດ້ ໃຫ້ກັບອ້າຍວັນຊີລ້ານໜຶ່ງ ແລ້ວກໍໃຫ້ນ້ອງ. ຮູ້ບໍ່ເພິ່ນຂາຍເທົ່າໃດນີ້ ເສັ້ນເທົ່າໃດນີ້? ຍັງບໍ່ໄດ້ຖາມ. ເສັ້ນເທົ່າໃດນະ? ຮະ ແສນປາຍບໍ່? ຮະ ເປັນແສນບໍ່? ປາດ ຄືແພງແທ້. 90 ພໍຟັງຢູ່ ຄັນແສນປາຍນີ້ ແພງເດ້ ຄັນແສນປາຍ. ແລ້ວຕອນຂ້ອຍຊື້ ຕອນຂ້ອຍຊື້ໃນໄມ້ ໃນພວກນີ້ແຫຼະ ເສັ້ນ 80 ເອີຍ ບໍ່ແມ່ນ 90 ຄືກັນ. ນີ້ໆ ຕົວນີ້ແຫຼະ ນີ້ໆ ພວກນີ້ແຫຼະ 90 ຕົວ 80 ນີ້ໄມ້ 48 80. ແຕ່ວ່າເອົາເງິນຈຳນວນນັ້ນມາຊື້. ໂດຍ. ແລ້ວຢາກຊື້ແນວອື່ນເດ້ ເຮັດຈັ່ງໃດບັດນີ້? ຈັກແຫຼະ. ອ້າຍບອກວ່າຕອນນັ້ນແຫຼະ ຄັນບໍ່ມີໄມ້ກໍເອົາໄມ້ພວກນີ້ເລີຍ ນີ້ ໄມ້ພວກນີ້ເລີຍມາຕໍ່ກັນກໍໄດ້. ເຮົາບໍ່ມີເດ້ ເຮັດຈັ່ງໃດ? ບໍ່ຄົບ. ບໍ່ຄົບກໍຢ່າ ເຮົາກໍ ຖ້າມັນບໍ່ຄົບເທົ່າໃດ ເຮົາກໍຈຶ່ງຊື້ບາດນີ້ ຖ້າມັນບໍ່ຄົບເທົ່າໃດ. ອັນນີ້ກໍຍັງມີຢູ່ນະ. ເອົາໄມ້ທີ່ມີນີ້ມາໃສ່ກ່ອນ ຖ້າມັນບໍ່ພໍເທົ່າໃດຈຶ່ງຊື້. ແຕ່ກໍຢ່າລະ ຊື້ໄປແລ້ວ. ໄປ ພີ່ນ້ອງເນາະ ກໍໄປອັບເດດເບິ່ງເບິ່ງນຳອີກ ພີ່ນ້ອງເນາະ ໃຫ້ມັນອ້ອມຮອບເລີຍ. ນີ້ ໂອ້ ນີ້ ປາດ ພີ່ນ້ອງເນາະ ນີ້ ທາງຫຼັງກໍປະມານນີ້ ສູງ ສຳລັບຂອງນ້ອງບອງເພິ່ນ. ນີ້ເດີ ມີແຕ່ວ່າໃຫ້ນ້ອງວັນສີເພິ່ນ ຫຼືວ່າຖ້າຕອນໃດພີ່ນ້ອງເພິ່ນຍັງຊ່ອຍເດີ ໃຫ້ເພິ່ນຂຸດຢູ່ນີ້ ແມ່ນບໍ່? ໂດຍ. ຂຸດສ່ຳເລິກ ສ່ຳປອກຫັ້ນແຫຼະ ຂຸດສ່ຳປອກໂຕທີ່ຍັງຫັ້ນນະ ສ່ຳປອກຫັ້ນ ມາຂຸດໃສ່ ມາຂຸດຢູ່ນີ້ແຫຼະ. ຫຼັງຈາກຂຸດຢູ່ນີ້ກໍ ນ້ຳທີ່ເຮົາລະບາຍອອກຈາກຫ້ອງນ້ຳຫັ້ນ ຈາກບ່ອນອາບນີ້ ກໍໃສ່ລະບາຍໃສ່ນີ້ເລີຍ ແລ້ວກໍແລ່ນທໍ່ແຕ່ຫັ້ນເພື່ອລ້າງຫ້ອງນ້ຳເດ້ ແລ່ນທໍ່ແຕ່ຫັ້ນມາພີ້ ກໍລະບາຍໃສ່ນີ້ຄືກັນ. ແລ້ວກໍໂຕນີ້ ເພາະວ່າພວກນ້ອງລ້າງຖ້ວຍຢູ່ເທິງແມ່ນບໍ່? ໂດຍ. ແມ່ນບໍ່? ພວກນ້ອງລ້າງຖ້ວຍຢູ່ເທິງເດ້ ສັງກະສີກໍຍັງຫັ້ນ ສັງກະສີກໍຍັງຫັ້ນ. ດຽວຊິແນະນຳໃຫ້ພໍ່ບ້ານເພິ່ນກະເທີນ ແລະເພິ່ນນັ້ນນະ ຊິແນະນຳເພິ່ນ ຖ້າເພິ່ນຊິເຮັດຫັ້ນນະ. ນີ້ ເອົາສັງກະສີໃສ່ນີ້ເລີຍ ເອົາສັງກະສີໃສ່ເລີຍ ແລ້ວກໍ ໂດຍ ເຮັດເປັນຮາງລິນ ແລ້ວທໍ່ລົງໃສ່ ນ້ຳຈະບໍ່ໄຫຼມານີ້ ນ້ຳຈະບໍ່ໄຫຼມານອກຊີ້ນະ. ນີ້ເດ້ ພີ່ນ້ອງເອີຍ ທີ່ຕົວບ່າວຕູນເວົ້ານະ ເພິ່ນຂຸດບໍ່ຢູ່ຫັ້ນ ແລ້ວກໍໃສ່ປອກຫັ້ນ ແລ້ວກໍນ້ຳຈາກຫ້ອງນ້ຳກໍລະບາຍໃສ່ນີ້ ນ້ຳທີ່ເສດຫັ້ນນະ ຕົວເຮົາໃຊ້ ຕົວເຮົາລ້າງຫ້ອງນ້ຳບໍ່ ຫຼືວ່າຕົວນ້ຳອາບ ກໍລົງໃສ່ນີ້ເລີຍ ແລ້ວກໍນ້ຳລ້າງຖ້ວຍລ້າງບ່ວງແຕ່ເທິງຫັ້ນນະ ກໍລົງໃສ່ຫັ້ນເລີຍ ມັນຈະບໍ່ໄຫຼແບບນີ້ ນີ້ໆ ບໍ່ໄຫຼແບບນີ້ ເຫັນບໍ່ ມາຄ້າງຢູ່ນີ້ ນີ້ໆ ມັນມາຄ້າງຢູ່ນີ້ ມັນກະເຫຼືອແຕ່ນີ້ ມັນກະໄຫຼໄປພຸ້ນ ຊາວບ້ານເພິ່ນກໍບໍ່ມັກແຫຼະ ເຮືອນໃກ້ຄຽງຈັ່ງຊີ້. ໂດຍ. ໂອ້ຍ ມັນປຽກຈັ່ງຊີ້ຈັ່ງຊັ້ນ ໂອ້ ໝູ່ກໍບໍ່ມັກແຫຼະ ບໍ່ວ່າແຕ່ຊາວບ້ານ ບໍ່ວ່າແຕ່ໝູ່ດອກ ເຮົາກໍບໍ່ມັກດອກ ຄັນມັນໄຫຼແຕ່ເຮືອນໝູ່ ມັນໄຫຼໃສ່ເຮົາຫັ້ນນະ ແນວນັ້ນ. ກໍຖືວ່າຫ້ອງນ້ຳນີ້ ບ່າວນົງກັບບ່າວຕູນອາດຈະໄລ່ຜິດແດ່ ບລັອກ ພີ່ນ້ອງເອີຍ ເຫຼືອນີ້. ໂດຍ. ແຕ່ວ່າຄັນວ່າເຫຼືອກໍນ້ອງຂໍເດີ ດິນບລັອກນະ. ມີຫຍັງເວົ້າໃໝ່ເບິ່ງ. ຖ້າວ່າດິນບລັອກເຫຼືອຈາກເຮັດຫ້ອງນ້ຳ ນ້ອງຂໍເດີ. ຂໍເຮັດຫຍັງ? ບໍ່. ພໍດີນ້ອງຍັງຢາກຈະໃຊ້. ວ່າແລ້ວ ຊິຂໍເຮັດຫຍັງ? ດິນບລັອກມັນເປັນຂອງເຈົ້າຫັ້ນແຫຼະ ເຈົ້າຊິຂໍເຮັດຫຍັງ? ໄປຊື້ກໍຊື້ເປັນຂອງເຈົ້າລະເດ້ ຜູ້ໃຫຍ່ເພິ່ນຊ່ອຍກໍຊິຊື້ມາກໍເປັນຂອງເຈົ້າເບິດລະເດ້ ເນາະ. ໂດຍ. ນ້ອງມາເວົ້າຈັ່ງຊີ້ ອ້າຍຄິດພໍ້ເລີຍ ຕົວອ້າຍເວົ້າມື້ນັ້ນຫັ້ນວ່າ ຄັນເຫຼືອແລ້ວ ຄັນພວກນ້ອງບໍ່ໃຊ້ລະຫ້າມຂາຍເດີ. ຄວາມໝາຍຂອງອ້າຍຄື ຖ້າເຫຼືອປຸບ ຕົວຢ່າງສີ່ຫ້າກ້ອນ ຫຼື 10 ກ້ອນເຫຼືອແລ້ວ ນ້ອງບໍ່ໄດ້ໃຊ້ຫັ້ນນະ. ໂດຍ. ນ້ອງບໍ່ໄດ້ໃຊ້ ບໍ່ໄດ້ເຮັດຫຍັງແຫຼະ. ໂດຍ. ກໍບໍ່ໃຫ້ຂາຍ ຫຼືບໍ່ໃຫ້ຄົນອື່ນ. ໂດຍ. ໃຫ້ປະໄວ້ກ່ອນ. ບາງເທື່ອວ່າທີມງານເຮົາໄດ້ໄປ ເອີ້ນວ່າເຮັດ ໄປຊ່ວຍເຫຼືອ າງອື່ນ ພວກອ້າຍກໍໄດ້ໃສ່ໂຕນີ້ ໄດ້ເອົາໂຕນີ້ໄປໃຊ້ ໄປໃຫ້ ໂດຍ ໄປຊ່ວຍເຫຼືອ ມັນເປັນການຊ່ວຍເຫຼືອຄືກັນ ແມ່ນຢູ່ເປັນຂອງນ້ອງ ໂດຍ ແຕ່ວ່ານ້ອງບໍ່ໄດ້ໃຊ້ແລ້ວ ກໍມັນເປັນການຊ່ວຍເຫຼືອກັນ ອີກຢ່າງກໍນ້ອງກໍໄດ້ຊ່ວຍເຫຼືອຄົນອື່ນ ແມ່ນ ແນວນັ້ນຫັ້ນນາ. ແຕ່ວ່າຄັນນ້ອງໃຊ້ກໍຊິເປັນອີ່ຫຍັງ ກໍໃຊ້ ຈະໄດ້ຍັງໃຊ້ໄດ້ຫັ້ນນາ ກໍຂອງນ້ອງເອງນະ ຊິຂໍເຮັດຫຍັງ ໂອ້ຍ ຊິຄິດວ່າອີ່ຫຍັງເນາະ ຂອງເຈົ້າເອງ ຊິໄປຂໍເຮັດຫຍັງ. ນີ້ຢູ່ນີ້ກໍຍັງເຮັດຮົ້ວສວນໄດ້ບາດນີ້ ຫຼັງຈາກແລ້ວແລ້ວຫ້ອງນ້ຳນີ້ ພວກນ້ອງກໍເດ້ ຕາໜ່າງກໍຍັງເລີຍ ມີຢູ່ ຍັງມານີ້ເລີຍຕາໜ່າງ. ສ່ຳນີ້ບໍ່ ຫຼືວ່າສ່ຳນີ້ ດິນ ສ່ຳນີ້ບໍ່? ສ່ຳນີ້ ສ່ຳໃດ? ສ່ຳນີ້. ເອົາ ນີ້ຄືຢູ່ນອກຊັ້ນ ສ່ຳກອກນ້ຳນີ້ແຫຼະ ສ່ຳກອກນ້ຳເລີຍ. ໂດຍ. ແຕ່ພຸ້ນມາພີ້ນີ້ ມັນກໍໄດ້ຢູ່ ທາງຫຼັງນີ້ກໍ ນ້ອງກໍເຮັດຮ້ານ ອ້າຍບອກຫຼາຍເທື່ອແລ້ວ ໃຫ້ນ້ອງວັນຊີເພິ່ນເຮັດຮ້ານ ຖ້າໄມ່ມີເວລາປູກຜັກ ປູກຜັກໄວ້ກິນເດ້. ຈັກໜ້ອຍນ້ອງແລ່ນນ້ຳເລີຍ ທໍ່ນ້ຳກໍຢູ່ທາງຫຼັງນີ້ກໍກອກໜຶ່ງ ເພື່ອຜັກເດ້. ອັນນີ້ກໍກອກໜຶ່ງ ພໍດີຢູ່ຕີນຄັນໄດ ຕີນຄັນໄດຫັ້ນກອກໜຶ່ງ ເພື່ອລ້າງຕີນເດ້. ຕີນຄັນໄດຫັ້ນກອກໜຶ່ງ ເຮັດນ້ຳເປັນກອກເລີຍຈັ່ງຊີ້ ແລ່ນເລີຍ ສະບາຍເດ້. ໂດຍ. ມັນກໍຄັກສຸດແລ້ວບາດນີ້ນ້ອງບອງ ມັນບໍ່ມີຫຍັງຂາດເຫຼືອແລ້ວ ຄິດວ່າ ມີຫຍັງແດ່ທີ່ຂາດເຫຼືອ? ຄືຮູ້ສຶກວ່າຕອນນີ້ນີ້ມີຫຍັງແດ່ຂາດເຫຼືອ ຫຼືວ່າບໍ່ຮູ້? ບໍ່ຮູ້ ແນວນັ້ນບໍ່? ບໍ່ມີແລ້ວ. ໄດ້ແລ້ວ. ກໍມີແຕ່ນີ້ແຫຼະພີ່ນ້ອງເອີຍ ຕາມທີ່ບ່າວຕູນເບິ່ງນີ້ ໜ້າຈະທີ່ຍັງຂາດເຫຼືອສຳລັບຫ້ອງນ້ຳເນາະ ປູນກັບຊາຍພີ່ນ້ອງເອີຍ. ຖ້າເຮົາຊິໂບກຫັ້ນນະ ບໍ່ພໍ ກະເທ ມີແຕ່ເທພື້ນຊື່ໆ ພໍໂອເຄແລ້ວ. ຄັນຍັງຊິໂບກແມ່ນບໍ່ພໍພີ່ນ້ອງເອີຍ ສຳລັບປູນກັບຊາຍນີ້ມັນຍັງບໍ່ພໍ. ແລະຄັນຖ້າມີງົບກໍໄດ້ຊື້ ແຕ່ບໍ່ມີກໍເອົາສ່ຳໃຊ້ໄດ້. ອັນນີ້ຄັນມຸງແລ້ວ ຕິດແລ້ວ ອັນຫົວວິດ ແລ່ນໄຟ ແລ່ນທໍ່ນ້ຳລຽບຮ້ອຍ ໃຊ້ໄດ້ເລີຍ. ບໍ່ໂບກກໍໄດ້ ເຮົາບໍ່ມີເງິນເດ້ ຊິໂບກເຮັດຫຍັງ? ສ່ຳນີ້ກໍໄດ້ແລ້ວ. ສ່ຳນີ້ກໍໄດ້ແລ້ວບໍ່? ໄດ້. ແຕ່ຖ້າຄັນໂບກກໍງາມອີກແບບໜຶ່ງ ແຕ່ຄິດວ່າຖ້າໂບກກໍດີ ບໍ່ໂບກກໍບໍ່ເປັນຫຍັງ. ຫ້ອງນ້ຳມັນເປັນການແບບ ເອີ້ນວ່າບໍ່ຕ້ອງຈຳເປັນຫຼູຫຼາກໍໄດ້ຫັ້ນນະ. ແມ່ນ. ເອົາສ່ຳແບບໃຊ້ໄດ້ ຄືຈັ່ງຊີ້ມັນກໍ ຄັນຊິທຽບຢູ່ບ້ານນອກເຮົາ ສ່ຳນີ້ມັນກໍຫຼູຫຼາແລ້ວ ຢູ່ບ້ານນອກເຮົາໄດ໋. ສ່ຳນີ້ນ້ອງກໍຫຼູຫຼາແລ້ວ ສຳລັບນ້ອງນະ. ຢູ່ບ້ານອ້າຍກໍບໍ່ມີສ່ຳນີ້ອີ່ຫຼີ. ຫ້ອງນ້ຳອ້າຍຍັງ 1 ແມັດ 5 ຄູນ 1 ແມັດ ຫ້ອງນ້ຳ. ຖ້າມີເງິນນະກໍຢາກເຮັດຢູ່ຫ້ອງນ້ຳ ເພື່ອສະບາຍເນາະພີ່ນ້ອງເອີຍ. ເພາະວ່າຢູ່ບ້ານເຮົາກໍອາກາດໜາວ ອາບນ້ຳຢູ່ຫ້ອງນ້ຳນີ້ກໍເຢັນແດ່ ອຸ່ນແດ່. ເອົາ ພີ່ນ້ອງເອີຍ ກໍປະມານນີ້ແຫຼະ ສຳລັບຫ້ອງນ້ຳນ້ອງບອງ. ກະຄິດວ່າໜ້າຈະມື້ອື່ນ ມື້ອື່ນນີ້ທາງທີມງານພໍ່ບ້ານເພິ່ນໄດ້ມຸງແລ້ວມື້ອື່ນນີ້ ເພາະວ່າມື້ອື່ນນີ້ຈະແຫ້ງ. ອັນນີ້ກໍມຸງໄດ້ແລ້ວນີ້ ເພາະວ່າຈະບໍ່ໄດ້ເບິ່ງຕົວຈິງ. ຄັນເພິ່ນຊິມຸງ ຄັນເພິ່ນຊິຕີໄມ້ ເພິ່ນກໍຕີໄດ້ແລ້ວສ່ຳນີ້. ແຕ່ວ່າທີ່ຈະສຳເລັດນີ້ແມ່ນມື້ອື່ນ ຕາມເບິ່ງນີ້ພີ່ນ້ອງເອີຍ. ໃສ່ທໍ່ໃສ່ຫຍັງ ແຕ່ວ່າຢ່າລືມເດີ ຢ່າລືມບອກວັນຊີໄປຊື້ຖ່ານມາໃສ່ເດີ ຈັກອີກສອບໜຶ່ງ ສອງສອບເດີ. ໂດຍ. ນີ້ຢູ່ນີ້ສອງສອບ ໃສ່ສີ່ຫ້າສອບແຮ່ງດີ ມັນຈຶ່ງດູດ ມັນຈຶ່ງດູດຄັກ ມັນຈຶ່ງດູດເບິດ. ໂຕນີ້ ອີກ 10 ປີ 20 ປີກໍບໍ່ເຕັມດອກ ຫ້ອງນ້ຳອັນນີ້ ມັນເລິກເລີຍເດ້ພີ່ນ້ອງເອີຍ. ໂອ້ຍ ຄິດຍ້ອນພາບຕອນບໍ່ທັນມີແຜນວ່າຊິເຮັດຫ້ອງນ້ຳນີ້ ບໍ່ມີຫ້ອງນ້ຳເລີຍເຮືອນນ້ອງບອງ. ບັດນີ້ບັດມາໃສ່ຫ້ອງນ້ຳປຶບ ປາດ ຄັກສຸດ. ແຕ່ວ່າຄັນຕາມແຜນອ້າຍແຕ່ກີ້ນີ້ ແຜນອ້າຍນີ້ ຫ້ອງນ້ຳຈະໃສ່ຕິດກັບເຮືອນເລີຍ ມັນແຮ່ງຄັກ. ຖ້າແມ່ນເຮືອນອ້າຍ ອາດຈະເຮັດແບບຕິດເຮືອນເລີຍ ຕິດກັນເລີຍນະ ຄືແບບນ້ອງສາລີຫັ້ນ. ມາພີ້ ອັນນີ້ກໍຢາກວ່າງແດ່ແລ້ວ ບັດນີ້ຢາກວ່າງຫຼາຍແລ້ວນີ້. ນ້ອງຊິປູກຜັກປູກຫຍັງກໍໄດ້ຫຼາຍແລ້ວດຽວນີ້. ອັນນີ້ກໍໄດ້ຄືກັນ ແຕ່ມັນຊິນ້ອຍ ພື້ນທີ່ມັນນ້ອຍ. ນີ້ ວຽກງານຍັງທັນໄດ້ແລ້ວ ເພິ່ນຍັງບໍ່ທັນໄດ້ເກັບໄດ້ມ້ຽນນີ້. ອັນນີ້ແມ່ນໄມ້ທີ່ບ່າວຕູນຊື້ມື້ນັ້ນບໍ່? ໂດຍ. ເຮັດປານລົມພີ່ນ້ອງເອີຍ. ເຮັດປານລົມຫ້ອງນ້ຳ. ຄັນບໍ່ເຮັດປານລົມມັນກໍຊິຢ້ານສັງກະສີມັນຊິປິວ ເພາະວ່າຫ້ອງນ້ຳມັນຢາກສູງແດ່ຈັກໜ່ອຍ. ກໍຕ້ອງໄດ້ເຮັດ. ໄປ ເຂົ້າກອງລ້າງເຮືອນ ຝົນຊິຕົກແລ້ວ. ຫັ້ນ ເຫັນບໍ່ ເຫັນບໍ່ຫັ້ນ. ພໍ່ບ້ານຢູ່ເທິງພີ່ນ້ອງເອີຍ ເພິ່ນເຮັດຕັ້ງແຕ່ເລີ່ມຕົ້ນອີ່ຫຼີ ພໍ່ບ້ານນີ້ກໍໄດ້. ເປັນປູນ ອັນນີ້ມັນຊິເທພີ່ນ້ອງ ມັນຊິເທຄານເທິງຄານຂ້າງພຸ້ນແຫຼະ. ປະມານຈັກເປີເຊັນແລ້ວນີ້ພໍ່ບ້ານ? ປະມານຈັກເປີເຊັນແລ້ວນີ້? ໄດ້ 85 ເປີເຊັນ. 85 ແລ້ວບໍ່? ເຈົ້າ. ກໍຄືຈາກປາກພໍ່ບ້ານແລ້ວ ເພິ່ນວ່າ 85 ເປີເຊັນພີ່ນ້ອງເອີຍ. ມື້ອື່ນນີ້ໄດ້ມຸງບໍ່ມື້ອື່ນ? ໄດ້ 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 ມື້ອື່ນແລ້ວ ມື້ອື່ນແລ້ວເນາະ. ແຕ່ວ່າຄິດວ່າຫ້ອງນີ້ມື້ແລງນີ້ຈະໄດ້ເທເນາະ. ເທ ຈັກໜ້ອຍເທ ຈັກໜ້ອຍເທບໍ່? ເຈົ້າ. ອໍ ມື້ອື່ນ ໂດຍ ໂດຍ ຕໍ່ນ້ຳໃຫ້. ໂດຍ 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 ມຸງກັບຕໍ່ນ້ຳເບິດບາດນີ້ ມັນຈະໃຊ້ໄດ້ເລີຍ. ໂດຍ ໂດຍ ຍັງຢາກອັນນັ້ນ ຍັງມີງົບ ມີເງື່ອນໄຂ ຍັງຈະບອກ. ແມ່ນໆ ອັນນີ້ຕົວຈິງ ຖ້າມີຢາກໂບກໃຫ້ມັນງາມເນາະ ມາກໍໃຫ້ໂບກໃຫ້ກໍດີເນາະ. ແຕ່ບໍ່ມີງົບ ແຕ່ວ່ານີ້ເລີຍ ແບບນີ້ກໍໄດ້ຄືກັນເລີຍ. ບັດແລ້ວເທເບື້ອງພຸ້ນກໍມາເທເບື້ອງນີ້ອີກພີ່ນ້ອງເນາະ. ມາເທຄານເບື້ອງນີ້ ນີ້ ມັນກໍເອົາແປ້ນມາວາງໄວ້ແລ້ວ. ຊິເທເບື້ອງນີ້ປຸບ ແລ້ວເບື້ອງນີ້ຈັກໜ້ອຍກໍເພິ່ນເທພື້ນອີກ. ຫຼັງຈາກເທພື້ນແລ້ວກໍລໍຖ້າໃຫ້ມັນແຫ້ງ ລໍຖ້າມັນແຫ້ງຈຶ່ງຕິດໄມ້ຕິດຫຍັງ ຈະໄດ້ມຸງເລີຍບາດນີ້. ກະຍັງເຫຼືອປະມານນີ້ພີ່ນ້ອງເນາະ ສຳລັບແຮ່ກັບຊາຍຂອງນ້ອງເພິ່ນ. ສົມມຸດວ່າເຫຼືອໜ້ອຍດຽວເດ້ ນ້ອງບອງເຮັດຈັ່ງໃດ? ເທພື້ນເລີຍ. ໂດຍ. ເທພື້ນເລີຍ ຢາກໄດ້ບໍ່ພື້ນນີ້? ຢາກໄດ້. ຖ້າມີເງິນນີ້ມາເທພື້ນແຮ່ງຄັກແລ້ວບັດນີ້. ບໍ່ມີເງິນບໍ່ເທກໍໄດ້ ຢູ່ແນວນີ້ແຫຼະ. ອັນນີ້ກໍຢູ່ໄດ້ແລ້ວເດ້ ໄດ້ນີ້. ໂອເຄພີ່ນ້ອງເນາະ ກະປະມານນີ້ສຳລັບຄວາມຄືບໜ້າຫ້ອງນ້ຳນ້ອງບອງເພິ່ນ. ກະພໍ່ບ້ານເພິ່ນຕີແລ້ວວ່າ 85 ເປີເຊັນແລ້ວເພິ່ນວ່າ. ກະແມ່ນອີ່ຫຼີ ຍັງແຕ່ມຸງຫັ້ນແຫຼະ. ທີ່ຫຼັກໆກະແມ່ນຍັງແຕ່ມຸງຫັ້ນແຫຼະ. ມຸງແລ້ວກະສຳເລັດ ນ້ອງບອງເພິ່ນໄດ້ໃຊ້ແລ້ວ ແລ້ວກະຕີ ແລ້ວກະແລ່ນນ້ຳ ບາດນີ້ແລ່ນທໍ່ນ້ຳ. ຫຼັງຈາກນັ້ນກະນ້ອງບອງເພິ່ນໄດ້ໃຊ້ແລ້ວ ບາດນີ້ອາບນ້ຳຢູ່ໃນເລີຍ ບາດນີ້ສະບາຍ. ໂອເຄ ມີແຕ່ຈັ່ງຊັ້ນແຫຼະນ້ອງບອງ. ໂດຍ. ມາ ໄມ້ ໂອເຄພີ່ນ້ອງເນາະ ກະປະມານນີ້ແຫຼະ ຄວາມຄືບໜ້າຂອງຫ້ອງນ້ຳຂອງນ້ອງບອງເພິ່ນ. ກະເບິ່ງພາບລວມແລ້ວກະຄືບໜ້າໄປຫຼາຍເຕີບ ກາຍໄປແລ້ວ 85 ເປີເຊັນພີ່ນ້ອງເນາະ. ກະສິ່ງທີ່ຂາດເຫຼືອກະຢ້ານແຕ່ບ່າວຕູນເປັນຫ່ວງຊິບໍ່ພໍ ຖ້າເພິ່ນຊິສາບ ຫຼືເພິ່ນຊິໂບກເນາະ ຍັງເຫຼືອແຕ່ຊາຍກັບປູນ ອັນອື່ນນີ້ຄົບເບິດແລ້ວຕອນນີ້. ສຳລັບໄມ້ນີ້ແມ່ນກະນ້ອງບອງເພິ່ນໄປຊື້ ເພິ່ນຊື້ເອົາເງິນທີ່ບ່າວຕູນມາໃຫ້ມື້ນັ້ນຫັ້ນ. ເງິນກັບນ້ອງວັນສີຫັ້ນ ເພິ່ນຊິແມ່ນອອກກັນຊື້ບໍ່? ເພິ່ນກະເປັນການດີຄືກັນພີ່ນ້ອງເອີຍ ຮູ້ໃຊ້ເງິນພີ່ນ້ອງເນາະ. ໂອເຄ. ສຳລັບຄລິບນີ້ ບ່າວຕູນກະຊິຂໍຈົບຄລິບພຽງເທົ່ານີ້ພີ່ນ້ອງເອີຍ. ກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງຜູ້ໃຫຍ່ໃຈບຸນ ແລະ FC ທຸກທ່ານທີ່ຕິດຕາມຮັບຊົມຄລິບຂອງບ່າວຕູນແຕ່ຕົ້ນຈົນຈົບຄລິບ. ຜິດພາດປະການໃດ ວາຈາໃດບໍ່ຖືກບໍ່ຕ້ອງ ກະຂໍໂທດຂໍອະໄພນຳຫຼາຍໆເດີ ພໍ່ແມ່ພີ່ນ້ອງເອີຍ. ກະຈັ່ງໃດກະສາມາດຕຳໜິຕິຊົມໄດ້ ຫຼືວ່າຈະໃຕ້ຄອມເມັນ ຫຼືວ່າແຊັດຫາໂດຍຕົງເລີຍ, ແຊັດຫາບ່າວຕູນ ແນະນຳຄຳຊີ້ແນະນຳຫຍັງ ບ່າວຕູນພ້ອມທີ່ຈະປັບປຸງໃຫ້ມັນດີຂຶ້ນພີ່ນ້ອງເນາະ. ເອົ້າ ສຸດທ້າຍນີ້ກະຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ດັ່ງສົມກັບປາດຖະໜາເດີ ສາທຸ. ໂອເຄ ແຕ່ວ່າພໍ້ກັນໃໝ່ ສຳລັບຄລິບນີ້ ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.